ໃນຕອນເຊົ້າຂອງວັນທີ 31 ຕຸລາ 2017 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມຜ່ານຮ່າງກົດໝາຍວ່າດ້ວຍການປ່ຽນແປງດິນຟ້າອາກາດ ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ເຊິ່ງມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ກອງ, ສູນ, ສະຖາບັນພາຍໃນ ກສຊ ແລະ ບັນດາຜູ້ຕາງໜ້າຈາກຂະແໜງການທີ່ກ່ຽວຂ້ອງ ເຊັ່ນ ກະຊວງກະສິກຳ ແລະ ປ່າໄມ້, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ ເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອປຶກສາຫາລື, ຄົ້ນຄວ້າ ແລະ ປັບປຸງຮ່າງກົດໝາຍສະບັບດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນ, ສົມບູນ ແລະ ເປັນເອກະພາບທາງດ້ານຫຼັກການ ກ່ອນຈະສົ່ງໃຫ້ກະຊວງຍຸຕິທຳກວດກາຄວາມຖືກຕ້ອງ ແລ້ວສະເໜີຜ່ານກອງປະຊຸມລັດຖະບານປະຈຳເດືອນພະຈິກ 2017 ເພື່ອຮັບຮອງ ແລະ ນຳສະເໜີຜ່ານກອງປະຊຸມສະໄໝສາມັນຄັ້ງທີ 5 ຂອງສະພາແຫ່ງຊາດຊຸດທີ 8 ຕາມແຜນການ. ໃນກອງປະຊຸມ, ປະທານກອງປະຊຸມໄດ້ເນັ້ນໜັກໃຫ້ຜູ້ເຂົ້າຮ່ວມກອງປະຊຸມໄດ້ເອົາໃຈໃສ່ປຶກສາຫາລື, ຄົ້ນຄວ້າກັນຢ່າງລະອຽດຂອງເນື້ອໃນກົດໝາຍແຕ່ລະມາດຕາ ເພື່ອຮັບປະກັນຄວາມສອດຄ່ອງກັບກົດໝາຍ ແລະ ນິຕິກຳຕ່າງໆຂອງບັນດາຂະແໜງການ, ບັນດາສັນຍາ ແລະ ສົນທິສັນຍາສາກົນ ທີ່ ສປປ ລາວ ເປັນພາຄີ. ການສ້າງກົດໝາຍວ່າດ້ວຍການປ່ຽນແປງດິນຟ້າອາກາດສະບັບນີ້ ແມ່ນກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການຄຸ້ມຄອງຄວາມສ່ຽງ ແລະ ປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ, ການຫຼຸດຜ່ອນການປ່ອຍທາດອາຍພິດເຮືອນແກ້ວ ເພື່ອຕ້ານ, ສະກັດກັ້ນ, ຈຳກັດຄວາມສ່ຽງ, ຫຼຸດຜ່ອນຜົນກະທົບຈາກການປ່ຽນແປງດິນຟ້າອາກາດ ແລະ ສົ່ງເສີມການປັບຕົວເຂົ້າກັບສະພາບການປ່ຽນແປງດິນຟ້າອາກາດ, ແນໃສ່ຮັບປະກັນຄວາມປອດໄພດ້ານຊີວິດ, ສຸຂະພາບ, ຊັບສິນ, ສິ່ງແວດລ້ອມ, ຊີວະນານາພັນ, ພື້ນຖານໂຄງລ່າງ, ພັດທະນາຕາມທິດສີຂຽວ ແລະ ຍືນຍົງ, ຮັບປະກັນຄວາມໝັ້ນຄົງຂອງຊາດ, ເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການປົກປັກຮັກສາ ແລະ ພັດທະນາເສດຖະກິດສັງຄົມ. ເວົ້າລວມແລ້ວ, ກົດໝາຍສະບັບນີ້ເປັນເຄື່ອງມືສຳຄັນໃນການຄຸ້ມຄອງຄວາມສ່ຽງໄພພິບັດ ແລະ ການປ່ຽນແປງດິນຟ້າອາກາດ ແລະ ການປະຕິບັດວິໄສທັດຮອດປີ 2030, ຍຸດທະສາດປີ 2025 ແລະ ແຜນການພັດທະນາເສດຖະກິດສັງຄົມແຫ່ງຊາດ ກໍຄືຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ປີ 2016 ຫາ 2020. ໂດຍສະເພາະບຸກທະລຸກດ້ານການແກ້ໄຂລະບອບລະບຽບການບໍລິຫານ, ຄຸ້ມຄອງວຽກງານການປ່ຽນແປງດິນຟ້າອາກາດໃຫ້ຈະແຈ້ງ ແລະ ເປັນເອກະພາບໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດສົນທິສັນຍາ ແລະ ສັນຍາສາກົນທີ່ ສປປ ລາວ ເຂົ້າເປັນພາຄີ ທີ່ພົວພັນກັບວຽກງານການປ່ຽນແປງດິນຟ້າອາກາດ. ກອງປະຊຸມຜ່ານຮ່າງກົດໝາຍວ່າດ້ວຍການປ່ຽນແປງດິນຟ້າອາກາດ ແມ່ນໄດ້ດຳເນີນໄປເປັນເວລາ 2 ວັນ, ລະຫວ່າງວັນທີ 31 ຕຸລາ ຫາວັນທີ 1 ພະຈິກ 2017 ໂດຍມີຜູ້ເຂົ້າຮ່ວມປະຊຸມທັງໝົດ ແມ່ນໄດ້ສຸມໃສ່ຄົ້ນຄວ້າເນື້ອໃນຂອງຮ່າງກົດໝາຍຢ່າງລະອຽດໃນແຕ່ລະພາກ, ໝວດ ແລະ ມາດຕາ ເພື່ອຮັບປະກັນທາງດ້ານເນື້ອໃນໃຫ້ມີຄວາມໝາຍຄົບຖ້ວນ, ຈະແຈ້ງ ແລະ ສອດຄ່ອງກັບສະພາບການຕົວຈິງຂອງປະເທດເຮົາ, ພາກພື້ນ ແລະ ສາກົນ.